ເອົາ ສະບາຍດີທຸກຄົນ. ມື້ນີ້ຂ້ອຍຈະມາເວົ້າເຖິງເລື່ອງການພັດທະນາຕົວເອງ. ສຳລັບການພັດທະນາຕົວເອງແລ້ວ ເປັນເລື່ອງທີ່ສຳຄັນສຳລັບຂ້ອຍຫຼາຍ, ເຊິ່ງຫຼາຍຄົນກໍຄົງຄິດຄືກັນ. ໃນໂລກນີ້ມີແນວທາງໃນການພັດທະນາຕົວເອງຫຼາຍແບບ, ແຕ່ສິ່ງທີ່ສຳຄັນແມ່ນການທີ່ວ່າຕົວເຮົາຈະລຸກຂຶ້ນເຮັດບາງສິ່ງບາງຢ່າງ. ເຊິ່ງມີຫຼາຍເທື່ອທີ່ວ່າເຮົາຢາກຈະພະຍາຍາມທີ່ຈະພັດທະນາຕົວເອງ ໂດຍການຊອກຫາຮຽນຮູ້ເອົາສິ່ງໃໝ່ໆ, ບໍ່ວ່າຈະແມ່ນການອ່ານໜັງສື ຫຼື ການພັດທະນາທາງດ້ານຮ່າງກາຍ, ການອອກກຳລັງກາຍ. ແຕ່ສ່ວນຫຼາຍແລ້ວ ຄົນສ່ວນຫຼາຍນັ້ນຈະບໍ່ຊະນະຄວາມກຽດຄ້ານ. ເຊິ່ງວ່າເອົາເປັນວ່າມື້ນີ້ຂ້ອຍຢາກຈະມາສະເໜີແນວຄິດໃນການພັດທະນາຕົວເອງແບບຂອງຂ້ອຍເອງ, ແລ້ວທຸກມື້ນີ້ຂ້ອຍກໍຍັງເຮັດຢູ່. ແນວຄິດນີ້ເປັນແນວຄິດທີ່ວ່າຂ້ອຍໄດ້ມາຈາກຊ່ອງຄົນຕ່າງປະເທດ ທີ່ວ່າຂ້ອຍໄດ້ໄປຟັງມາ ແລ້ວຂ້ອຍເກີດມັກຫຼາຍ, ແລ້ວມື້ນີ້ຂ້ອຍຈຶ່ງໄດ້ມາເລົ່າໃຫ້ທຸກຄົນໄດ້ຟັງໄປນຳກັນເນາະ, ເພື່ອເປັນການກະຕຸ້ນໃຫ້ທຸກຄົນບໍ່ໄດ້ຢູ່ລ້າໆເນາະ. ເຊິ່ງວ່າເທັກນິກນີ້ເປັນເທັກນິກທີ່ຂ້ອຍເອີ້ນມັນວ່າ ການພັດທະນາຕົວເອງໜ້ອຍໜຶ່ງໃນແຕ່ລະມື້. ຂ້ອຍຢາກໃຫ້ທຸກຄົນເບິ່ງຮູບພາບທີ່ວ່າຂຶ້ນເທິງໜ້າຈໍນີ້ແລ້ວຈື່ໄວ້. ສຳລັບໃຜທີ່ວ່າບໍ່ສະດວກເບິ່ງຮູບທີ່ຂຶ້ນເທິງໜ້າຈໍນີ້ກໍບໍ່ເປັນຫຍັງເນາະ, ຂ້ອຍຈະມາອະທິບາຍໃຫ້ທຸກຄົນໄດ້ຟັງເອງ. ສຳລັບຮູບທີ່ຂຶ້ນຢູ່ເທິງໜ້າຈໍນີ້ຈະມີຢູ່ສອງສົມຜົນ, ຄືສົມຜົນທີໜຶ່ງແມ່ນ 1 ກຳລັງ 365, ຜົນທີ່ຮັບກໍຄືໜຶ່ງຄືເກົ່າ. ສ່ວນສົມຜົນທີສອງແມ່ນ 1.01 ກຳລັງ 365, ຜົນທີ່ໄດ້ຮັບແມ່ນ 37.78. ຈາກທີ່ວ່າທຸກຄົນໄດ້ຟັງແລ້ວຮູ້ສຶກແນວໃດ? ເຊິ່ງໃນສົມຜົນທີສອງຫ່າງຈາກສົມຜົນຕົວທຳອິດພຽງແຕ່ 0.01% ເທົ່ານັ້ນ, ແຕ່ຜົນທີ່ໄດ້ຮັບກັບແຕກຕ່າງກັນຫຼາຍ. ເລກນີ້ເປັນເລກທີ່ວ່າຂ້ອຍມັກຫຼາຍເນາະ, ແລ້ວມື້ນີ້ຂ້ອຍຈຶ່ງໄດ້ນຳມາເວົ້າໃຫ້ທຸກຄົນໄດ້ຍິນ ແລະ ໄດ້ຟັງໄປນຳກັນ. ໝາຍຄວາມວ່າເຮົາບໍ່ຕ້ອງພັດທະນາຫຼາຍອະລັງການກໍໄດ້, ຂໍພຽງແຕ່ວ່າຄ່ອຍໆພັດທະນາຕົວເອງໜ້ອຍໜຶ່ງໃນແຕ່ລະວັນກໍພໍ. ເພາະວ່າການທີ່ວ່າເຮົານັ້ນເກັ່ງກວ່າຕົວເຮົາໃນມື້ວານຫັ້ນ ພຽງແຕ່ 1% ກໍພຽງພໍແລ້ວ. ຖ້າວ່າເຮົານະ ມື້ນີ້ເຮົາບໍ່ເຮັດຫຍັງເລີຍ ກໍຈະເປັນຄືສົມຜົນທີໜຶ່ງ ຄືບໍ່ມີການພັດທະນາຫຍັງເລີຍ. ເຊິ່ງວ່າຂ້ອຍຢາກໃຫ້ທຸກຄົນນັ້ນລອງຄິດດີໆເບິ່ງວ່າ ພຽງແຕ່ວ່າຕົວເຮົາໃນມື້ນີ້ຫັ້ນນະ ເກັ່ງກວ່າຕົວເຮົາໃນມື້ວານພຽງ 1% ເທົ່ານັ້ນ, ແຕ່ຖ້າເວລາຜ່ານໄປ 1 ປີ ເຮົາກໍຈະເກັ່ງຂຶ້ນເປັນ 37 ເທົ່າເລີຍ. ສົມມຸດວ່າ ຄັນເຮົາອ່ານໜັງສືມື້ລະຫ້າໜ້າ, ປີໜຶ່ງເຮົາກໍຈະອ່ານໄດ້ 1825 ໜ້າ. ຖ້າປຶ້ມຫົວໜຶ່ງມີ 200 ໜ້າ, ເຮົາກໍຈະອ່ານໄດ້ປະມານແປດຫົວ ເກືອບເກົ້າຫົວເລີຍ. ລອງຄິດເບິ່ງວ່າໜັງສືທີ່ເຮົາສະສົມມາຫຼາຍປີຈະລົດລົງຫຼາຍສ່ຳໃດ. ເຊິ່ງວ່າຈາກການທີ່ເຮົານັ້ນອ່ານພຽງແຕ່ຫ້າໜ້າຕໍ່ມື້ເທົ່ານັ້ນ, ແລ້ວສິ່ງທີ່ຂ້ອຍເວົ້າມານີ້ແມ່ນພະລັງຂອງວິໄນ ແລະ ຄວາມສະໝ່ຳສະເໝີ. ເພາະວ່າຄົນສ່ວນຫຼາຍທີ່ຍອມແພ້ກັບການພັດທະນາຕົວເອງ ເພາະວ່າພວກເຂົານັ້ນຕ້ອງການເຫັນຜົນປະໂຫຍດ ຫຼືວ່າຜົນຮັບທີ່ໄວເກີນໄປ. ເຊິ່ງວ່າມັນບໍ່ແມ່ນສິ່ງທີ່ງ່າຍເລີຍ. ການທີ່ວ່າເຮົາເບິ່ງຂ້າມ ຫຼືວ່າການທີ່ວ່າເຮົາຂ້າມແບບນັ້ນ ຈະເຮັດໃຫ້ເຮົາຫັ້ນທຸ່ມເທຫຼາຍເກີນໄປ ແລ້ວໝົດກຳລັງໃຈໃນການພັດທະນາຕົວເອງ. ສຸດທ້າຍກໍຈົບລົງດ້ວຍຄຳທີ່ວ່າຍອມແພ້ໃນການພັດທະນາຕົວເອງ. ເຮົາຕ້ອງມີຄວາມໃຈເຢັນ, ຄ່ອຍໆເຮັດ ຄ່ອຍໆໄປ, ບໍ່ຕ້ອງເຮັດຫຼາຍໆບາດດຽວ, ແຕ່ຂໍໃຫ້ສະໝ່ຳສະເໝີກໍພໍ. ເພາະວ່າຄວາມສະໝ່ຳສະເໝີນັ້ນມັນເປັນຄວາມປະຫຼາດໃຈຂອງຫຼາຍຄົນ, ເພາະວ່າມັນເປັນພະລັງທີ່ສາມາດນຳເຮົາໄປຮອດບ່ອນທີ່ເຮົາບໍ່ຄາດຄິດ. ພະລັງຂອງວິໄນນີ້ ຂ້ອຍເຊື່ອວ່າມັນຍິ່ງໃຫຍ່ກວ່າແຮງບັນດານໃຈຂອງຫຼາຍໆຄົນໃນໂລກນີ້ອີກ. ເຖິງວ່າມື້ນີ້ເຮົາຈະບໍ່ມີແຮງບັນດານໃຈເລີຍ, ແຕ່ເຮົາຍັງມີວິໄນຢູ່, ຂ້ອຍເຊື່ອວ່າຕົວເຮົາຈະບໍ່ຍອມແພ້. ສຸດທ້າຍແລ້ວ, ວິໄນ ແລະ ຄວາມສະໝ່ຳສະເໝີ ມັນຈະພາເຮົາໄປຮອດບ່ອນທີ່ເຮົາບໍ່ເຄີຍຄາດຄິດໄວ້. ມັນຈະນຳພາເຮົາເຕີບໃຫຍ່ຢ່າງມະຫາສານ. ແລ້ວທຸກຄົນຈົ່ງຈຳໄວ້ວ່າ ການພັດທະນາຕົວເອງນັ້ນ ບໍ່ຈຳເປັນຕ້ອງພັດທະນາຫຼາຍໆບາດດຽວ, ຕ້ອງຄ່ອຍໆພັດທະນາເທື່ອລະເລັກເທື່ອລະນ້ອຍ. ຂໍພຽງແຕ່ພັດທະນາໜ້ອຍໜຶ່ງໃນແຕ່ລະມື້ກໍພໍ. ຂໍໃຫ້ທຸກຄົນປະສົບຜົນສຳເລັດ. ຂໍຂອບໃຈ.